ເວລາເຂົ້າໝູ່ປ່ານີ້ເປັນຫຍັງຕ້ອງຖອດໂສ້ງຖອດເສື້ອ? ເລື່ອງວິທີການເຂົ້າທັບໝູ່ປ່າທີ່ຫວັງຜົນ 100% ວິທີການຂອງບ່າວຮຽງ ເຮົາຕ້ອງກຳນົດທິດທາງລົມກ່ອນ. ມັນກິນແລ້ວມັນຊິກິນໄປຟັງໄປ ກິນໄປຟັງໄປ ໝູ່ປ່າມັນສະຫຼາດເດ້ທຸກຄົນ. ໃນເວລາໃດ ວິນາທີໃດທີ່ມັນຢຸດນະ ເຮົາເອງນີ້ກໍຕ້ອງຢຸດ. ໝູ່ປ່າເຂົ້າມາຫາເຮົານີ້ ມັນເຂົ້າມາໃນລັກສະນະແບບໃດ? ມັນເຂົ້າມາໃນຮູບແບບໃດ? ມັນເຂົ້າມາແລ້ວມັນຊິຢຸດຟັງເປັນໄລຍະ ໄລຍະ ໄລຍະ ທຸກຄົນ. ມັນເອງນະແນ່ໃຈວ່າຢູ່ໃນຕົ້ນໝາກໄມ້ນັ້ນບໍ່ມີຄົນ ມັນຈັ່ງເຂົ້າໄດ້ທຸກຄົນ. ອັນນີ້ໝູ່ປ່າມັນບໍ່ໄດ້ທຳມະດາໄດ໋ ໝູ່ໃຫຍ່. ເອົາ ມື້ນີ້ໄດ້ເວລາແລ້ວ ບາດນີ້ທຸກຄົນເອີຍ ບ່າວຮຽງກະຊິໄດ້ອອກໄປຫາເລາະລັດແລງນະ. ທີມງານເຮົາແຕ່ລະຄົນນີ້ໄປເບິດລະ ແຍກຍ້າຍກັນໄປຄືເກົ່າ ຫາຢູ່ຫາກິນນະ. ກະຖືວ່າມື້ນີ້ນີ້ເປັນມື້ລວມຕົວກັນຄົບທີມແລ້ວທຸກຄົນເອີຍ. ພານມອງກັບພານກະປູກະມາແລ້ວ ຖ້າພໍ່ກະມາແລ້ວ ມາລວມກັນຢູ່ຖຽງ ແລ້ວກະແຍກຍ້າຍກັນ. ເວລານີ້ກະມີບໍ່ຫຼາຍດອກທຸກຄົນເອີຍ ບໍ່ໄດ້ຄ່ອຍຊຸມແຊວກັນປານໃດນະ. ມີແຕ່ວ່າມາຮອດແລ້ວກະມັນໄດ້ເວລາ ເຮົາອອກໄປຫາກິນພໍດີເລີຍນະ ແລ້ວກະແຍກຍ້າຍກັນໄປພຸ້ນແຫຼະ. ບັດໂຊກບັດໝານພຸ້ນແຫຼະ ຈັ່ງຊິໄດ້ມາພໍ້ກັນອີກ. ບ່າວຮຽງກະຊິເລາະພຸ້ນ ຊິໄປຊວນເບິ່ງໝູໂຕທີ່ບ່າວຮຽງພໍ້ຫວ່າງຫັ້ນນະ ໂຕທີ່ມັນກິນບັກແຕະນະ. ເພາະວ່າມັນ ກຸ່ມໝູຊຸມນະ ຊິມີຢູ່ປະມານຫ້າໂຕຫົກໂຕ ແຕ່ບ່າວຮຽງຄິດວ່າມັນຄືຊິໄປບໍ່ໄກດອກ ຖ້າຈ່າຍແຖວນະ. ບ່າວຮຽງກະຊິເລາະໄປເບິ່ງໃໝ່ ລາງເທື່ອມີໂອກາດພໍ້ອີກທຸກຄົນ. ແລ້ວກະຊິເລາະໄປເບິ່ງຕົ້ນໝາກໄຮນຳ ເພາະວ່າທີມງານເຂົາມາຫວ່າງທ່ຽວກ່ອນ ເຂົາວ່າເຂົາເຫັນຕົ້ນໝາກໄຮນະ ແລ້ວກະຊິເລາະໄປເບິ່ງເລີຍ. ນີ້ ຮອຍໝູ ມື້ນີ້ມັນອອກແຕ່ເວັນແດ່ນີ້ທຸກຄົນເອີຍ. ມັນອອກແຕ່ເວັນເລີຍນະ ບ່າວຮຽງເຫັນຮອຍມາເລີຍນີ້. ສົງໄສມັນມາແຕ່ພຸ້ນ ແຕ່ວ່າຄືຊິບໍ່ແມ່ນກຸ່ມໝູໂຕທີ່ບ່າວຮຽງພໍ້ດອກ. ແຕ່ວ່າທາງນັ້ນນະ ພານໃຫຍ່ໄປແລ້ວ ທາງນັ້ນ ມັນມຸ່ງໜ້າໄປຫາທາງພານໃຫຍ່ພຸ້ນແຫຼະ. ດຽວຊິປະໃຫ້ເປັນໜ້າທີ່ຂອງເພິ່ນ ບ່າວຮຽງກໍຊິໄປນຳພຸ້ນແຫຼະ ໂຕນັ້ນ. ຮອຍມັນອອກມາແຕ່ພຸ້ນ ແຕ່ໃນດົງ. ມື້ນີ້ນີ້ ອາກາດມັນບໍ່ຢາກນິ່ງປານໃດທຸກຄົນເອີຍ ມັນຢາກລົມແດ່ຈັກໜ້ອຍນະ. ໂອກາດທີ່ເຮົາຊິໄດ້ທັບມັນນີ້ 50-50 ທຸກຄົນເອີຍ. ແຕ່ວ່າກະຊິລອງເລາະໄປເບິ່ງ. ກຸ່ມໝູປ່າທີ່ບ່າວຮຽງພໍ້ນະ ບ່າວຮຽງພໍ້ຢູ່ຈ່າຍເທິງພຸ້ນທຸກຄົນເອີຍ. ພໍ້ຢູ່ເທິງແລ້ວມັນແຕກມາພີ້ ແລ້ວມັນໂຄ້ງຂຶ້ນໄປພຸ້ນຄືນ. ນີ້ ພໍດີຕົກແລງໆມາແລ້ວ ບ່າວຮຽງຊິເລາະລຽບຕາມຈ່າຍນີ້ໄປເລີຍທຸກຄົນ. ນີ້ ມັນຍັງຊິເລາະ ຄ່ອຍເລາະໄປນີ້. ລາງເທື່ອມັນອາດຊິຍັງຢູ່ໃນແຖວຈ່າຍນີ້ນະ ເພາະວ່າລົງໄປເບື້ອງນັ້ນມັນກໍຊິໄປບໍ່ໄດ້ ສ່ວນຫຼາຍມັນຊິເປັນດ່ານທາງນະ. ຊິຄ່ອຍເລາະໄປເບື້ອງນີ້ ແລ້ວກໍຊິຂ້າມໄປຫົວພູຢູ່ເບື້ອງໜ້າອີກທຸກຄົນ. ໂທ້ ນີ້ ບ່າວຮຽງມາພໍ້ອີກຮອຍໜຶ່ງທຸກຄົນ. ເຊິ່ງຮອຍນີ້ນີ້ມັນບໍ່ແມ່ນຮອຍໝູ ແລ້ວກໍບໍ່ແມ່ນຮອຍກວາງ ແລ້ວກໍບໍ່ແມ່ນຮອຍຟານອີກນະ. ອັນນີ້ເປັນຮອຍຂອງຄວາຍປ່າທຸກຄົນນີ້. ນີ້ຮອຍຄວາຍປ່າ ຫຼືວ່າຮອຍເມີຍນັ້ນແຫຼະ. ນີ້ ຮອຍເມີຍນີ້ ມັນຊິເປັນລັກສະນະແຫຼມໆໄປທາງປາຍນີ້ທຸກຄົນເອີຍ. ນີ້ ນີ້ ຮອຍນີ້ອາດຊິບໍ່ໃຫຍ່ ແຕ່ວ່າໂຕມັນນັ້ນໃຫຍ່ ເຂົ້າໃຈເນາະ. ອັນນີ້ຄືຮອຍເມີຍທຸກຄົນເອີຍ. ນີ້ ເຫັນຮອຍນ້ອຍໆຊ່ຳນີ້ນີ້ ໂຕມັນນີ້ໃຫຍ່ເກືອບລະດັບຊ່ຳເທົ່າຊ້າງພຸ້ນໄດ໋ນີ້ທຸກຄົນເອີຍ. ນີ້ ມັນຂຶ້ນມາຕາມອັນນີ້ ມັນເລາະກິນຕາມຈ່າຍພູນີ້ທຸກຄົນເອີຍ. ນີ້ ໂອ້ ຮອຍນີ້ໜ້າຊິສອງໂຕທຸກຄົນ ຊິປະມານສອງໂຕນະ. ຄວາຍປ່ານີ້ ປົກກະຕິເຮົາຊິບໍ່ຄ່ອຍພໍ້ມັນດອກທຸກຄົນ ແຕ່ວ່າບ່າວຮຽງພໍ້ນະ ດົນໆເທື່ອ ຫຼືປີລະຄັ້ງປີລະເທື່ອນະ ທີ່ເຮົາຊິໄດ້ພໍ້ມັນມາແຖວນີ້ທຸກຄົນ ເພາະວ່າບ່ອນທີ່ມັນອາໄສຢູ່ຫະ ມັນຢູ່ພຸ້ນ ຢູ່ໄກ ຫ່າງຈາກບ່ອນນີ້ໄປນະ ປະມານ 20 ກິໂລພຸ້ນແຫຼະທຸກຄົນເອີຍ ບ່ອນທີ່ມັນຢູ່ຈິງໆນະ ບ່ອນຫາມີທັງສັດໃຫຍ່ ສັດຊ້າງຫຍັງຕ່າງໆມີ ແຕ່ວ່າບ່ອນທີ່ບ່າວຮຽງເຄີຍມາຫາຢູ່ຫາກິນຢູ່ນີ້ນີ້ ສ່ວນໜ້ອຍນີ້ຊິບໍ່ຄ່ອຍເຫັນ ແຕ່ວ່າມາປີນີ້ ຫຼືວ່າມາມື້ນີ້ນີ້ ບ່າວຮຽງເຫັນຮອຍນີ້ ມັນໜ້າຊິຜ່ານໄປຕັ້ງປະມານມື້ວານນີ້ ຫຼືວ່າມື້ຊືນນີ້ທຸກຄົນເອີຍ ໄດ້ປະມານ 1 ວັນ ຫຼືວ່າ 2 ວັນແລ້ວນະ ຮອຍ ມັນມານີ້ຊິມາຕາມແກ້ວມັນຊື່ໆດອກທຸກຄົນເອີຍ ມັນມາດົນໆແລ້ວມັນຊິມາເທື່ອໜຶ່ງ ມັນມາຫາກິນແຖວນີ້ນະ ແຕ່ວ່າຈັກຊິໄປພໍ້ໂຕມັນຢູ່ໃສ ແຕ່ວ່າເຮົາບໍ່ປາດຖະໜາຢາກພໍ້ມັນດອກທຸກຄົນນີ້. ໄປ ເຮົາຊິເລາະໄປເລື້ອຍໆທຸກຄົນ. ພໍດີຄ່ຳພໍດີທຸກຄົນ ບ່າວຮຽງເລາະມານຳໄກພຸ້ນນະ ຮຽງເລາະໂຄ້ງໄຕ່ຫຼັງພູໜ້ອຍນະ ເພິ່ນມາເລີຍນີ້ ພິກໂຄ້ງພີ້ເລີຍທຸກຄົນ. ໂອ້ ທັບເຮົາອີກທາງນະ ບ່າວຮຽງຍ່າງມານີ້ຫຼາຍກິໂລເລີຍທຸກຄົນເອີຍ ເລາະມາແຕ່ເວັນພຸ້ນນະ ແຕ່ວ່າຍັງບໍ່ທັນພໍ້ນະ. ຊິເລາະລົງຄືນບາດນີ້ ນີ້ ຊິເລາະລົງຄືນ. ມັນລົມແຮງທຸກຄົນເອີຍ ມັນຍາກນະ ຖ້າວ່າມັນລົມນີ້ກໍຄືຈົບເລີຍທຸກຄົນເອີຍ ເວລາອອກໄປຫາລັດເຊົ້າລັດແລງ ຖ້າວ່າມັນລົມແລ້ວໜຶ່ງມາແລ້ວ ສັດປ່ານະ ມັນຖືກກິນເຮົາໄດ້ງ່າຍທຸກຄົນ ຖ້າວ່າເຂົ້າໃນໄລຍະໃກ້ມັນ ແລະ ອັນທີສອງມານີ້ ເຮົາຟັງລະຫັດມັນບໍ່ໄດ້ ຄືບໍ່ໄດ້ຍິນເລີຍນະ. ຂຶ້ນມາສູງເທົ່າໃດນີ້ແຮງລົມ. ພໍດີເຮົາຊິໄຕ່ຕາເມືອເລີຍບາດນີ້ທຸກຄົນ ຊິເລາະໄຕ່ຕາໄປເລີຍນະ. ມັນລົງຫຼິ້ນຫ້ອງເດ້ທຸກຄົນເອີຍ ໂອ້ ມັນແຕກຖີບເລີຍນະ. ນ້ຳຍັງຂຸ່ນຢູ່ນີ້ທຸກຄົນເອີຍ ນີ້ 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 ນ້ຳຍັງຂຸ່ນຢູ່ ສົງໄສຫວ່າງແລ້ງນີ້ນະ ໜ້າຈະເປັນຄູ່ໝູໂຕທີ່ບ່າວຮຽງນຳຫັ້ນແຫຼະທຸກຄົນເອີຍ ເພາະວ່າມັນມຸ່ງໜ້າກ່ຽວຂຶ້ນມາພີ້ ມັນກ່ຽວຂຶ້ນມານີ້ ແຕ່ວ່າຈັກມັນຊິໄປທາງໃດນະ. ຈັກມັນຊິຂຶ້ນຝັ່ງເບື້ອງນີ້ ຈັກມັນຊິຂຶ້ນທາງເກົ່ານະ. ອໍ ມັນມາແບບນີ້ ຳນີ້ຍັງຂຸ່ນຢູ່ ມັນແມບ ມັນເຫຼັ້ນຢູ່ນີ້ ນີ້ທຸກຄົນ. ໂອ້ ແຕກຖີບເລີຍນະ. ໝູປ່າເປັນສິບທຸກຄົນເອີຍ. ປາດໂທ້ ແຕກ ໂອ້ຍ ມາແລ້ວນະ. ມັນຕື່ນບໍ່ຮຽງທຸກຄົນເອີຍ. ຍ່າງໄປມັນດັງແຮງເລີຍ ໃບຕອງມັນຂອບແຮງເລີຍທຸກຄົນເອີຍ. ມັນຄຽມບໍ່ໄດ້ ຄຽມຍາກນະ ອີກຢ່າງມັນກໍລົ້ມແດ່. ບ່າວຮຽງໄດ້ຍິນລະຫັດມັນແຕ່ເຫິງແລ້ວ ມັນງຶ່ງກ້ອນຂີ້ຫີນນະ ມັນກິນໝາກແຕຢູ່ໃນຫັ້ນນະ. ແຕ່ວ່າບ່າວຮຽງໄດ້ຍິນສຽງມັນງຶ່ງກ້ອນຂີ້ຫີນ ແຕ່ວ່າບ່າວຮຽງ ຕອນທີ່ບ່າວຮຽງຈອບໄປນະ ມັນຢຽບໃບໄມ້ນະ ມັນດັງທຸກຄົນເອີຍ. ມັນຄຽມບໍ່ໄດ້ເລີຍນະ ເພາະວ່າໃບໄມ້ນີ້ມັນແຫ້ງແຮງອີ່ຫຼີ. ມັນຕື່ນຂຶ້ນໄປແຕກຂຶ້ນມານີ້ເລີຍທຸກຄົນ. ບ່າວຮຽງແລ່ນຂຶ້ນມາລັດຢູ່ພີ້ ຕອນນີ້ບ່າວຮຽງຢູ່ຫຼັງພູເລີຍນີ້ທຸກຄົນ. ບ່າວຮຽງພໍ້ຢູ່ລຸ່ມພຸ້ນ ແລ່ນລັດຂຶ້ນມານີ້ຈັກຊິວ່າເທົ່າໃດທຸກຄົນເອີຍ. ຂຶ້ນມາກະທັນຈົບເຈື່ອ ແຕ່ວ່າປະຈັນໜ້າກັນເລີຍ ປະຈັນບານກັນເລີຍ ມັນກະແຕກລົງລຸ່ມອີກຄືນ. ເປັນສິບທຸກຄົນເອີຍ ແຕກ ໂອ້ຍ ຢຽບໄມ້ຫັກ ໂປະເປະ ໂປະເປະ ໂປະເປະ. ອໍ ໂທ້ ເສັ້ນທາງມັນບໍ່ຢາກມີປານໃດທຸກຄົນ ມັນມີຕັ້ງແຕ່ຢູ່ທາງເສັ້ນລຸ່ມ ແລ້ວກະທາງເສັ້ນເທິງເທົ່ານັ້ນ ແຕ່ວ່າທາງລັດຕັດຂຶ້ນນະ ມັນບໍ່ມີ. ບ່າວຮຽງບູປ່າຂຶ້ນມາທຸກຄົນເອີຍ ເພື່ອຊິຮອດພີ້. ຖ້າວ່າບ່າວຮຽງມາທັນກ່ອນມັນຈັກປະມານສ່ຳ 2 ນາທີ ຫຼືວ່າ 5 ນາທີນີ້ ບ່າວຮຽງມີໂອກາດໄດ້ທັບທຸກຄົນ. ແຕ່ວ່າມາກໍພໍດີມາເຈີກັນຢູ່ໃນນີ້ອີກ ພໍດີເລີຍນີ້ ນີ້ນະ ໝ່ອງນີ້ ມັກແຕກລົງຄືນ. ຕັ້ງແຕ່ມື້ວານນີ້ພຸ້ນແຫຼະທຸກຄົນເອີຍ ມີແຕ່ພໍ້ກັບພໍ້ ແຕ່ວ່າບໍ່ໄດ້ທັບ. ທີມງານເຮົາກໍຈັກໄປທາງໃດ ຖ້າວ່າໄດ້ລັດຢູ່ລຸ່ມຫາໄຄທຸກຄົນເອີຍ ຖ້າວ່າໄດ້ລັດຢູ່ລຸ່ມແດ່ນະ. ມາພໍດີບ່າວຮຽງມາຮອດບ່ອນນີ້ ມັນກໍຂຶ້ນມາພໍດີຮອດແຖວຈ້າຍນີ້ພໍດີເລີຍທຸກຄົນເອີຍ ມັນກໍແຕກລົງພຸ້ນຄືນ. ໂອ້ຍ ໜ້າເສຍດາຍແຮງອີ່ຫຼີທຸກຄົນເອີຍ. ໝ່ອງນີ້ໝ່ອງມັນທ່ຽວລັດໃສ່ກັນຢູ່ແລ້ວທຸກຄົນ ໝ່ອງນີ້ມັນເປັນຂໍ້ກິ້ວລະຫວ່າງພູໜ່ວຍໜຶ່ງກັບອີກໜ່ວຍໜຶ່ງນະ. ໝ່ອງນີ້ມັນໝ່ອງມັນຕ່ຳສຸດ ມັນທ່ຽວດູໆນະ ເວລາມັນຂ້າມໄປຂ້າມມາ ມັນຂ້າມໝ່ອງ ບ່າວຮຽງກໍມຸ່ງໜ້າຂຶ້ນມາບ່ອນນີ້ກໍພໍດີເລີຍ. ແຕ່ວ່າ ໂອ້ ມາຊ້າເກີນໄປໜ້ອຍໜຶ່ງທຸກຄົນ. ຕອນພໍ້ຢູ່ລຸ່ມຫັ້ນນະ ທີ່ຈິງບ່າວຮຽງກໍພໍ້ກ່ອນໜ້ານີ້ແຫຼະທຸກຄົນເອີຍ. ພໍ້ແລ້ວກໍນຳມາ ນຳມາແລ້ວກໍມັນເສຍເລີຍ ມັນເສຍເລີຍກໍມາພໍ້ອີກເທື່ອທີສອງນີ້ ມາພໍ້ໂຕນີ້ນີ້ ແລ້ວກໍນຳອີກ ກໍຍັງບໍ່ໄດ້ອີກຄືເກົ່າທຸກຄົນ. ເມື່ອຍແຮງແລ້ວທຸກຄົນ ບ່າວຮຽງນີ້ເມື່ອຍແຮງອີ່ຫຼີ. ເລາະມາຕັ້ງແຕ່ເວັນນີ້ ຮອບຫົວໄຮ່ໄຕ່ຫົວພູທຸກຄົນ. ອີກຢ່າງກໍຫິວນອນຕັ້ງແຕ່ມື້ກ່ອນແລ້ວນະ. ບາດມັນຫາຍາກທຸກຄົນເອີຍ ຄວາມຢາກໄດ້ຢາກກິນ. ເມື່ອຍກໍພໍເມື່ອຍ. ນີ້ບ່າວຮຽງຊິນັ່ງພັກຜ່ອນຢູ່ນີ້ກ່ອນທຸກຄົນ ເມື່ອຍແຮງ. ໜາວກໍພໍໜາວທຸກຄົນເອີຍ ມັນເລີ່ມເດິກແລ້ວ ອາກາດມັນເລີ່ມໜາວນະ. ຕອນນີ້ເວລາ 8 ໂມງເຄິ່ງແລ້ວທຸກຄົນເອີຍ ຫຼືວ່າ 2 ທຸ່ມກວ່າໆນັ້ນແຫຼະ. ບ່າວຮຽງເລາະອອກລັດແລງມານີ້ຕັ້ງແຕ່ 3 ໂມງແລງທຸກຄົນເອີຍ ກໍໃຊ້ເວລາໄປປະມານ 6 ຊົ່ວໂມງປາຍໆນີ້ທຸກຄົນເອີຍ ເລາະພໍດີຮອບທີບຮອບແດນທຸກຄົນ. ມາພໍ້ໝູ່ຢູ່ນີ້ແຫຼະ ບາດມັນຫາຍາກແນວນີ້ແຫຼະທຸກຄົນເອີຍ. ອີກຢ່າງມັນກໍລົມແດ່ ອາກາດມັນແປປວນຫຼາຍ. ໂອ້ຍ ນີ້ຍັງຊິນັ່ງພັກຜ່ອນຢູ່ນີ້ກ່ອນທຸກຄົນເອີຍ ໃຫ້ເຊົາເມື່ອຍ ຫາຍເມື່ອຍກ່ອນ ຈັ່ງຊິເລາະເມືອບາດນີ້. ທີມງານເຮົາແຕ່ລະຄົນກະຈັກມາແລ້ວຫຼືຍັງນະ ແຕ່ວ່າບ່າວຮຽງນີ້ຍັງບໍ່ທັນໄດ້ເມືອເລີຍທຸກຄົນເອີຍ. ອີກຢ່າງກະເລີ່ມຫິວເຂົ້າແລ້ວ ມັນຊິເດິກແລ້ວນະ. ທຳອິດກໍວ່າຊິເມືອແຕ່ເຫິງແລ້ວ ມາພໍ້ໝູກ່ອນ ມັນໄລ່ໝູນີ້ແຫຼະທຸກຄົນເອີຍ ກໍເລີຍບໍ່ໄດ້ເມືອຊ້ຳ. ມັນແຮງທາງແຮງໂຄ້ງມາໄກກວ່າເກົ່າອີກ ທາງຊິເມືອອີກແຮງຍາວໄກອີກທຸກຄົນເອີຍ ປະມານ 2 ກິໂລໄດ້ອີກນະ. ພັກຜ່ອນເອົາແຮງກ່ອນ ມັນເມື່ອຍແຮງທຸກຄົນ ອີກຢ່າງກໍຫິວນອນແດ່. ເອົາ ດຽວຊິໃຊ້ເວລາວ່າງໃຫ້ເປັນປະໂຫຍດນັ້ນແຫຼະທຸກຄົນ ກະເທີນວ່າງວຽກແລ້ວນະ. ບ່າວຮຽງກະ FC ຫຼາຍໆຄົນນະ ທີ່ເພິ່ນຂໍມານະ ເພິ່ນວ່າຢາກໃຫ້ບ່າວຮຽງນີ້ເລົ່າເລື່ອງວິທີການເຂົ້າທັບໝູໃຫ້ຟັງແດ່. ເຂົາເຈົ້າຢາກຮູ້ເຄັດລັບບໍ່ ຫຼືຫຍັງ ທັກສະການເຂົ້າທັບໝູປະມານນີ້ແຫຼະທຸກຄົນ. ຖ້າບ່າວຮຽງຈື່ໄດ້ນະ ມັນມີປະມານຄຳຖາມໜຶ່ງສອງຄຳຖາມແຫຼະ ຫຼືວ່າເພິ່ນຖາມມາ ບ່າວຮຽງກະຊິມາເລົ່າສູ່ FC ໄດ້ຟັງນະ. ສຳລັບການເຂົ້າທັບໝູ ຫຼືວ່າເຄັດລັບ ຫຼືທັກສະຕ່າງໆ ທີ່ບ່າວຮຽງເຄີຍໃຊ້ມານະ ບໍ່ວ່າຊິເປັນເຂົ້າທັບໝູໃນຍາມເດືອນແຈ້ງບໍ່ ຍາມກາງຄືນ ຍາມກາງເວັນ ຍາມມື້ເຊົ້າ ຫຍັງກໍແລ້ວແຕ່ ຫຼືໝູນີ້ມັນກິນໝາກໄມ້ ຫຼືມັນຊິຫາກິນແບບຕາມທຳມະຊາດຫຍັງກໍແລ້ວແຕ່ ມັນກະລ້ວນແລ້ວແຕ່ມີທັກສະ ແລ້ວກະວິທີການເຂົ້າຫັ້ນແຫຼະທຸກຄົນເອີຍ. ແລ້ວກະແຕ່ນາຍພານນີ້ເຂົາເຈົ້າຈະມີເທັກນິກທີ່ແຕກຕ່າງກັນໄປ ເຊິ່ງບ່າວຮຽງເອງກະມີເທັກນິກຂອງບ່າວຮຽງອີກ ແຕ່ກະມັນບໍ່ແນ່ນອນດອກທຸກຄົນ. ສຳລັບວິທີການເຂົ້າໝູນີ້ ໜຶ່ງມານີ້ ເຮົາເອງນີ້ຕ້ອງເປັນຄົນທີ່ແບບວ່າເຄີຍມີປະສົບການມາກ່ອນ ຈັ່ງສາມາດເຂົ້າທັບໄດ້ 100% ທຸກຄົນເອີຍ. ແລະກະເຮົາຕ້ອງບວກກັບສະພາບອາກາດອີກ ອີງຕາມສະພາບອາກາດທຸກຄົນເອີຍ. ເວລາເຮົາເຂົ້າໝູນີ້ ມັນຈັງຫວະມັນໄດ້ນະ ຈັງຫວະມັນໄດ້. ອາກາດນີ້ຈະມີສ່ວນທຸກຄົນ ຖ້າວ່າມັນລົມແຮງເກີນໄປ ຫຼືເວລາເຮົາເຂົ້າແລ້ວເຮົາຢູ່ເໜືອລົມນະ ກະບໍ່ມີທາງເລີຍ. ທີ່ຊິໄດ້ທັບມັນ ເພາະວ່າໝູປ່າຢູ່ໃນໄລຍະ 50 ແມັດນີ້ ເປັນເລື່ອງທຳມະດາຂອງມັນຢູ່ແລ້ວນະ ມັນຖືກກິ່ນເຮົາໄດ້ທຸກຄົນເອີຍ. ແລະ ນາຍພານແຕ່ລະຄົນເຂົາເຈົ້າຈະມີເຕັກນິກທີ່ບໍ່ຄືກັນຢູ່ແລ້ວນະ ຜູ້ລາງຄົນກະກຳນົດທິດທາງລົມເບິ່ງກ່ອນ ເຂົາເຈົ້າຈັ່ງເຂົ້າ. ແລ້ວກະສຳລັບ FC ຖາມມາອີກວ່າ ເວລາເຂົ້າໝູປ່ານີ້ເປັນຫຍັງຕ້ອງຖອດໂສ້ງຖອດເສື້ອ? ກະບາງນາຍພານກະຖອດທຸກຄົນເອີຍ ແລ້ວກະບາງນາຍພານກະບໍ່ຖອດ. ບ່າວຮຽງກະເຄີຍຖອດຄືກັນ. ແລະ ເປັນຫຍັງຈຶ່ງຖອດ? ຖອດໂສ້ງຖອດເສື້ອນີ້ໝາຍຄວາມວ່າ ເວລາເຮົາໃສ່ໄປນະ ກິ່ນໂຕຂອງເຮົານີ້ ສ່ວນຫຼາຍມັນຊິອອກມາຕາມໂສ້ງຕາມເສື້ອເຮົາຢູ່ແລ້ວນະ. ແລະ ບາດນີ້ນາຍພານບາງຄົນເຂົາເຈົ້າຈະແກ້ຖິ້ມເລີຍ ບາງຄົນກໍປະໂຕເຂົ້າ ບາງຄົນກະຖອດໂສ້ງຖອດເສື້ອ ໃສ່ຕັ້ງແຕ່ກາງເກງໃນເຂົ້າວ່າຊັ້ນຊະ ຜູ້ນາຍພານບາງຄົນນະ. ບ່າວຮຽງກະເຄີຍຖອດຢູ່. ອັນນີ້ກະມີສ່ວນຄືກັນທີ່ຊິເຮັດໃຫ້ກິ່ນໂຕຂອງເຮົານະ ມັນບໍ່ກະຈາຍໄປທົ່ວ ບໍ່ໃຫ້ມັນກະຈາຍໄປແບບວ່າ ໃຫ້ມັນຫຼາຍເກີນໄປ. ທີ່ຈິງນະ ມັນກະຮັກສາໄດ້ພໍປະມານນັ້ນແຫຼະທຸກຄົນ. ທີ່ຈິງ ກິ່ນໂຕເຮົາຢູ່ໃນໂຕເຮົານີ້ມັນກະມີຢູ່ແລ້ວນະ. ແລ້ວກະອັນທີສອງອີກນີ້ກະຄື ມັນບໍ່ຖະໜັດທຸກຄົນເອີຍ. ເວລາເຮົາເຂົ້າແຫຼະ ເຮົາໃສ່ເສື້ອໃຫຍ່ມາບໍ່ ຫຼືວ່າເສື້ອຂອງເຮົານີ້ມັນເປັນແພທີ່ແບບວ່າ ມັນດັງງ່າຍນະ ເວລາຕີງໜ້ອຍໜຶ່ງມັນກະດັງ ມັນຖູກັບໄມ້ກັບຫຍັງ ເຂົາເຈົ້າກໍຈະແກ້ຖິ້ມເລີຍ ມັນດັງ. ເພາະວ່າວິທີການເຂົ້າໝູປ່ານີ້ ໜຶ່ງມາເຮົາຕ້ອງຍ່ອງໃຫ້ເບົາທີ່ສຸດ ຕ້ອງຄຽມທີ່ສຸດ. ຄືບ່າວຮຽງຍ່າງມາເອົາຢານີ້ພໍ້ໝູນີ້ ມັນຄຽມບໍ່ໄດ້ທຸກຄົນເອີຍ ມັນຄຽມບໍ່ໄດ້ແຫຼະ ມັນດັງ ມັນສຽງດັງ ແລະ ໝູມັນກະຕື່ນໄປໄດ້ງ່າຍ. ແລ້ວກະມາເຂົ້າເລື່ອງໂຕນີ້ ມາເຂົ້າເລື່ອງວິທີການເຂົ້າທັບໝູປ່າທີ່ຫວັງຜົນ 100%. ວິທີການຂອງບ່າວຮຽງ ບ່າວຮຽງຊິມາບອກໃຫ້ FC ໄດ້ຟັງນະ ສຳລັບຜູ້ທີ່ຢາກຮູ້. ອັນນີ້ກະຄືວິທີຂອງບ່າວຮຽງເອງນະ ເຂົ້າ ເວລາເຂົ້າໝູປ່ານີ້ ບໍ່ວ່າມັນຊິຢູ່ ກິນຢູ່ຕົ້ນໝາກໄມ້ກໍຕາມ ຫຼືວ່າມັນຊິກິນຢູ່ພື້ນທີ່ຫຍັງກໍຕາມ ກິນພືດກິນຫຍັງກໍແລ້ວແຕ່ ຖ້າວ່າເຮົາພໍ້ລະຫັດ ຫຼືວ່າເຮົາໄດ້ຍິນສຽງມັນກິນອີ່ຫຍັງບາງຢ່າງນະ ເວລາເຮົາເຂົ້ານີ້ສຳຄັນແຫຼະ ແມ່ນລົມຫັ້ນແຫຼະທຸກຄົນ. ເຮົາຕ້ອງກຳນົດທິດທາງລົມກ່ອນ ເຮົາຂີດເຫຼັກກະໄຟກ່ອນບໍ່ ຫຼືວ່າເຮົາຫຸບໃບຕອງຂຶ້ນມາໂຫ້ຍກໍໄດ້ ຫຸບຂີ້ດິນຫຍັງຂຶ້ນມາໂຫ້ຍກໍໄດ້. ແຕ່ວ່າມັນລົມປິວໄປທາງໃດ ກໍຄືເຮົາຕ້ອງໄປຢູ່ໃຕ້ລົມທຸກຄົນເອີຍ ແລ້ວເຮົາຈັ່ງເຂົ້າ. ບາດນີ້ເວລາເຂົ້ານະ ໝູປ່ານີ້ ມັນດ້ວຍຄວາມທີ່ມັນມີໄຫວພິບຢູ່ແລ້ວນະ ໝູປ່ານີ້ແຕ່ລະໂຕ ເວລາມັນກິນນະ ມັນກິນແລ້ວມັນຊິກິນໄປຟັງໄປ ກິນໄປຟັງໄປ. ໝູປ່າມັນສະຫຼາດເດ້ທຸກຄົນ ມັນກິນໄປໄດ້ຄາວໜຶ່ງ ແລ້ວມັນກໍຊິຢຸດ ຢຸດອັກ ແລ້ວກໍຟັງ ຟັງ ມັນແນ່ໃຈວ່າບໍ່ມີຄົນ ແລ້ວມັນກໍກິນໃໝ່ອີກ. ອັນນີ້ຄືນິໄສຂອງໝູປ່ານະ ນິໄສຂອງໝູປ່າທຸກຄົນເອີຍ. ແລ້ວກໍທີ່ສຳຄັນ ນາຍພານແຕ່ລະຄົນນີ້ ຖ້າວ່າຊິເຂົ້າທັບໝູໄດ້ນີ້ ຕ້ອງຮູ້ນິໄສຂອງໝູປ່າອີກໄດ໋. ບາດນີ້ເວລາເຮົາເຂົ້າ ບາດນີ້ທຸກຄົນ ເວລາເຮົາຍ່ອງເຂົ້ານະ ເຮົາຕ້ອງໃຫ້ຄຽມທີ່ສຸດ ເຮັດແນວໃດກໍໄດ້ນະ ທີ່ບໍ່ໃຫ້ມັນສຽງດັງ. ແລ້ວກະເວລາໝູປ່າມັນກິນນີ້ ເຮົາໃຫ້ຮີບເຂົ້າທຸກຄົນ ໃຫ້ຟ້າວເຂົ້ານະ ກ່ອນທີ່ກິ່ນໂຕຂອງເຮົານີ້ມັນຊິກະຈາຍໄປທົ່ວ ໝູປ່າມັນຊິຖືກກິ່ນເຮົາໄດ້ກ່ອນ. ແລ້ວກະໃນກໍລະນີທີ່ໝູປ່າມັນໂສລະວົນນະ ໝູປ່າເປັນຝູງວ່າຊັ້ນຊະ ເອົ້າ ໝູປ່າເປັນຝູງ ແລ້ວມັນກິນຫຼາຍໂຕ ແລ້ວມັນກິນແບບປົວເປຍ ປົວເປຍ ປົວເປຍ ມັນໃນຊ່ວງເວລາທີ່ມັນໂສລະວົນ ມັນຄົບກິນໝາກໄມ້ນະ ໃຫ້ຟ້າວຍ່າງເຂົ້າເລີຍທຸກຄົນ. ມັນບໍ່ຮູ້ດອກ ມັນບໍ່ຮູ້ດອກວ່າເປັນລະຫັດຄົນນະ ເພາະວ່າມັນເອງມັນກະຕີງຄືກັນ. ແລະ ຖ້າວ່າໃນເວລາໃດ ວິນາທີໃດທີ່ມັນຢຸດນະ ເຮົາເອງນີ້ກໍຕ້ອງຢຸດ ຢຸດຄືກັນນະທຸກຄົນ ບໍ່ໃຫ້ຍ່າງເຂົ້າໂດຍເດັດຂາດນະ ບໍ່ໃຫ້ຍ່າງເຂົ້າເລີຍນະ. ຖ້າວ່າຍ່ອງໄດ້ກ້າວໜຶ່ງ ກໍຖ້າວ່າຕີນຍັງຄ້າງນີ້ກໍຕ້ອງໄດ້ຄ້າງໄວ້ໃນນີ້. ຖ້າວ່າມັນເຄື່ອນໄຫວແລ້ວ ເຮົາຈັ່ງເຄື່ອນໄຫວໄປນຳມັນທຸກຄົນເອີຍ. ເຂົ້າໄປແລ້ວໄດ້ທັບ 100%. ອັນນີ້ຄືວິທີທີ່ບ່າວຮຽງເຂົ້າໄດ້ທັບ 100% ທຸກຄົນ ໝູປ່ານີ້ນະ. ແລະ ບາດນີ້ວິທີການເຂົ້າຫາໝູປ່ານີ້ ບ່າວຮຽງກະໄດ້ເລົ່າກະຊິປະມານ ເບິດຊິປະມານສ່ຳນີ້ແຫຼະທຸກຄົນ ບໍ່ມີອີ່ຫຍັງຫຼາຍດອກ. ແຕ່ວ່າຫຼັກໆແລ້ວນີ້ກະແມ່ນທັກສະຂອງນາຍພານແຕ່ລະຄົນເອງຫັ້ນແຫຼະ ອີງຕາມຜູ້ໃດຊິ ຕັດສິນໃຈແນວໃດ ແລ້ວກະຕ້ອງຮູ້ນິໄສຂອງໝູປ່າອີກ. ເວລາໝູປ່າມັນກິນຫຍັງບາງຢ່າງນີ້ ຫຼືວ່າມັນເດີນໜ້າໄປ ມັນຊິໄປທາງໃດກໍແລ້ວແຕ່ ໝູປ່ານີ້ມັນເປັນສັດທີ່ແບບວ່າ ມັນຕັດສິນໃຈງ່າຍ ມັນຄິດຢາກໄປທາງໃດມັນກໍໄປ ທຸກຄົນເອີຍ. ຖ້າວ່າມັນໄດ້ມຸ່ງໜ້າໄປທາງໃດລະ ມັນຄືໄປທາງນັ້ນ ຖ້າວ່າມັນໄດ້ມຸ່ງໜ້າມາທາງນີ້ ມັນຄືໄປທາງນີ້. ແລະເຮົາເອງຜູ້ຈອບຜູ້ຝົກນັ້ນ ຖ້າວ່າມັນໄດ້ມຸ່ງໜ້າຂຶ້ນໄປຫັ້ນ ບໍ່ຕ້ອງນັ່ງກໍໄດ້ ໝ່ອງເກົ່ານະ ມັນບໍ່ມາດອກ. ຕ້ອງລົງໄປສວນທາງໜ້າມັນ ຈັ່ງຊິໄດ້ທັບມັນ ທຸກຄົນເອີຍ. ແລະບາດນີ້ວິທີການເຂົ້າທັບໝູປ່ານີ້ ບ່າວຮຽງເລົ່າເບິດແລ້ວບາດນີ້. ບ່າວຮຽງຊິມາເລົ່າໝູປ່າເຂົ້າມາຫາເຮົາໄດ໋ບາດນີ້ ທຸກຄົນເອີຍ. ໝູປ່າເຂົ້າມາຫາເຮົານີ້ ມັນເຂົ້າມາໃນລັກສະນະແບບໃດ? ມັນເຂົ້າມາໃນຮູບແບບໃດ? ອັນນີ້ບ່າວຮຽງກະຊິມາເລົ່າເລີຍໃຫ້ທຸກຄົນໄດ້ຟັງ ໃຫ້ FC ໄດ້ຮູ້ພຶດຕິກຳຂອງໝູປ່າວ່າຊັ້ນຊະ. ແລະບາດນີ້ໝູປ່າເວລາທີ່ມັນເຂົ້າມາຫາເຮົາຫັ້ນ ແຕ່ວ່າຢູ່ໃນໜຶ່ງກໍລະນີທີ່ເຮົານັ່ງຫ້າງໄດ໋ທຸກຄົນ ເຮົາຕ້ອງນັ່ງຫ້າງ ອັນນີ້ເຮົາຕ້ອງໄດ້ນັ່ງຫ້າງ. ຖ້າວ່າເຮົາໄປນັ່ງຫ້າງນີ້ກະ ຊິວ່າງານຮ້ອຍກໍບໍ່ແມ່ນ ຊິວ່າງານອັນນັ້ນກໍບໍ່ແມ່ນທຸກຄົນ ມັນ 50-50 ນະ. ເພາະວ່າເຮົາໄປນັ່ງຫ້າງຢູ່ແຖວຕົ້ນໝາກໄມ້ ຫຼືວ່າຢູ່ສະຖານທີ່ຫຍັງຕ່າງໆນີ້ ເຮົາບໍ່ຮູ້ເລີຍວ່າມັນຊິເຂົ້າມາຫາເຮົານີ້ຕອນໃດ ແລ້ວກໍເຮົາບໍ່ຮູ້ເລີຍວ່າຈັກມັນຊິມາຫຼືບໍ່ນະ. ມີແຕ່ລໍຖ້າໃຫ້ມັນມາຊື່ໆ ເຮົາໄປນັ່ງຫ້າງ. ແຕ່ວ່າໃນກໍລະນີທີ່ມັນມາບາດນີ້ທຸກຄົນ ໝູປ່າມັນເຂົ້າມາຫາເຮົານະ ໃນຂະນະທີ່ເຮົານີ້ກຳລັງນັ່ງຫ້າງດັກຢູ່ທຸກຄົນເອີຍ ໝູປ່າເຂົ້າມາ ມັນຊິເຂົ້າມາຫຼາຍຮູບແບບ ຫຼາຍຮູບແບບ ແຕ່ວ່າບ່າວຮຽງຊິເລົ່າເອົາໝູໂທນກ່ອນ ເພາະວ່າໝູນີ້ບ່າວຮຽງຊິແຍກອອກເປັນໝູຝູງ ໝູກຸ່ມ ແລ້ວກະເປັນໝູໂຕດຽວ. ໝູໂທນ ໝູດຽວນີ້ກໍຄືໝູຖອກໃຫຍ່ ໝູຖອກໃຫຍ່ນີ້ກໍຄືໝູຂ້ຽວຕັນນັ້ນແຫຼະ ໝູຂ້ຽວທີ່ມັນຍາວແລ້ວ ໝູເຖິກນະ ທີ່ມັນໃຫຍ່ເຕັມໂຕແລ້ວ ເຕັມຊານແລ້ວ ແລະມັນສາມາດຕີໂຕອອກຈາກຝູງເປັນເອກວ່າຊັ້ນຊະ ມັນສາມາດອອກຫາກິນເອງໄດ້ ມັນໄປຜູ້ດຽວໄດ້ໂດຍທີ່ບໍ່ຢ້ານ. ແລະບາດນີ້ເວລາໝູໂທນມັນເຂົ້າມາຫາເຮົານະ ໝູໃຫຍ່ນະ ມັນເຂົ້າມາແລ້ວມັນ ດ້ວຍຄວາມທີ່ມັນສະຫຼາດຢູ່ແລ້ວ ໝູໃຫຍ່ນະ ມັນເຂົ້າມາແລ້ວມັນຊິຢຸດຟັງເປັນໄລຍະ ໄລຍະ ໄລຍະ ທຸກຄົນເອີຍ. ກ່ອນຊິຮອດຕົ້ນໝາກໄມ້ນະ ຕົ້ນທີ່ເຮົານັ່ງຫ້າງນະ ມັນແຮ່ງຟັງເຫິງ. ຖ້າວ່າໂຕໃດທີ່ມັນຄຽມແຮງໆນະ ເວລາມັນເຂົ້າມາ ມັນມໍ່ຊິຮອດຕົ້ນໝາກໄມ້ນະ ມັນອັກໄດ້ຢູ່ປະມານ 10 ປາຍນາທີ ຫຼືວ່າ 20 ນາທີໄດ້. ຖ້າວ່ານາຍພານເຮົາບໍ່ທຸນນີ້ ອາດຊິຄິດວ່າມັນໄປແລ້ວ ທີ່ຈິງມັນບໍ່ໄດ້ໄປ ມັນຍັງອັກຢູ່ໃນຫັ້ນ. ເພາະວ່າມັນອັກຢູ່ໃນຫັ້ນນັ້ນ ມັນຟັງລະຫັດ ມັນສະຫຼາດ ມັນມີໄຫວພິບດີ ມັນຕ້ອງຮູ້ເຫດການຢູ່ໃນຕົ້ນໝາກໄມ້ນະ ມັນມີອີ່ຫຍັງແດ່ ຫຼືມັນຢຸດຟັງໃຫ້ມັນເອງນະແນ່ໃຈວ່າ ຢູ່ໃນຕົ້ນໝາກໄມ້ນັ້ນບໍ່ມີຄົນ ມັນຈັ່ງເຂົ້າໄດ໋ທຸກຄົນ. ໝູປ່າມັນບໍ່ໄດ້ທຳມະດາໄດ໋ ໝູໃຫຍ່ນີ້ນະ ມັນຈັ່ງເຂົ້ານະ. ຢ່າຕີງໃນເວລາທີ່ມັນອັກນະ ນາຍພານແຕ່ລະຄົນນະ ຖ້າວ່ານັ່ງຫ້າງນະ ຢ່າຕີງເດັດຂາດທຸກຄົນ. ຖ້າວ່າຕີງແລ້ວມັນຮູ້ຈັກເລີຍ. ອັນນີ້ຄືວິທີການ ຫຼືວ່າພຶດຕິກຳຂອງໝູໂທນ ໝູຖອກໃຫຍ່ ເວລາມັນເຂົ້າ ມັນຊິເຂົ້າມາແນວນີ້ທຸກຄົນເອີຍ. ແລະບາດນີ້ໝູຝູງ ບາດນີ້ໝູກຸ່ມນະ ມັນເຂົ້າມາແບບເປັນຝູງເປັນກຸ່ມ ແບບເປັນແບບອູອາອູອາເລີຍ ເກົ້າໂຕ 10 ໂຕ 20 ໂຕກໍແລ້ວແຕ່. ໝູຝູງນີ້ມັນຊິເຂົ້າມາມີສອງກໍລະນີທຸກຄົນ. ໝູຝູງນີ້ມັນຊິເຂົ້າມາສອງກໍລະນີ. ກໍລະນີທີໜຶ່ງນີ້ ມັນຊິເຂົ້າມາແບບເປັນກຸ່ມ ມາແບບພ້ອມກັນເລີຍນະ. ມັນມາແບບພ້ອມກັນເລີຍ ບໍ່ຈັກໜ້າບໍ່ຈັກຫຼັງ ເຂົ້າມາໂບບໆ ຢຽບໄມ້ຫັກໂປເປໂປເປໂປເປເຂົ້າມາ ຍາດກັນຊິງກັນເຂົ້າມາກິນໝາກໄມ້ໂລດໄດ໋ທຸກຄົນເອີຍ. ໝູຝູງໃຫຍ່ນະ ມັນຍາດເຂົ້າກັນມາກິນໝາກໄມ້ຢູ່ແລ້ວ ໂດຍທີ່ບໍ່ຟັງໜ້າບໍ່ຟັງຫຼັງ. ອັນນີ້ຄືໝູຝູງມັນເຂົ້າມາແລ້ວມັນກິນຢ່າງດຽວເລີຍ ກິນຢ່າງດຽວເລີຍ. ແລະບາດນີ້ກໍລະນີທີສອງ ກໍລະນີທີສອງ ໝູຝູງມັນເຂົ້ານີ້ເປັນກຸ່ມ ກຸ່ມນ້ອຍກຸ່ມໃຫຍ່ກໍແລ້ວແຕ່ ແຕ່ວ່າໝູຢູ່ໃນກຸ່ມໜຶ່ງນັ້ນ ມັນມີໝູໃຫຍ່ຢູ່ແລ້ວທຸກຄົນ ມັນມີໝູໃຫຍ່ໝູໂທນຢູ່ແລ້ວ ຫຼືວ່າຈ່າຝູງນັ້ນແຫຼະ. ຈ່າຝູງນີ້ມັນຊິບໍ່ເຂົ້າກ່ອນອີກໄດ໋ທຸກຄົນນີ້. ແລະ ມັນຊິສົ່ງໝູນ້ອຍນະເຂົ້າມາກ່ອນ. ທຸກໆເທື່ອທີ່ໝູປ່າໝູຝູງນີ້ມັນເຂົ້າຕົ້ນໝາກໄມ້ນີ້ ມັນຊິໃຫ້ໂຕນ້ອຍເຂົ້າກ່ອນສະເໝີ. ອັນນີ້ຈາກປະສົບການບ່າວຮຽງທຸກຄົນ ທີ່ບ່າວຮຽງໄດ້ພໍ້ມາຫຼາຍໆຕົ້ນ ຫຼາຍໆບ່ອນ. ສ່ວນຫຼາຍບ່າວຮຽງພໍ້ແບບນີ້ ມັນຊິໃຫ້ໝູນ້ອຍນີ້ເຂົ້າມາກ່ອນ ຊິມາແບບໂຕໜຶ່ງກໍແລ້ວແຕ່ ຫຼືວ່າສອງໂຕກໍແລ້ວແຕ່ ໝູນ້ອຍໆປະມານ 20 ໂລ ຫຼືວ່າ 30 ໂລນີ້ ມັນຕ້ອງໄດ້ເຂົ້າກ່ອນຢູ່ແລ້ວ. ມັນເຂົ້າມານີ້ເພື່ອຕວດສອບ ຫຼືວ່າເພື່ອ ຄັນຊິເວົ້າຕາມອັນນັ້ນກະສາຍສືບວ່າຊັ້ນຊະ. ໝູປ່າມັນກະມີປັນຍາຄືກັນໄດ໋ທຸກຄົນເອີຍ. ມັນກະສົ່ງສາຍສືບເຂົ້າມາກ່ອນໄດ໋. ຖ້າວ່າມັນມີຄົນ ຫຼືວ່າມັນມີຫຍັງມັນແຕກອອກໄປ ຫຼືວ່າຄົນໄດ້ທັບມັນແລ້ວຊະ ໂຕໃຫຍ່ຫັ້ນບໍ່ໄດ້ຍິງມັນຊ້ຳທຸກຄົນ ບໍ່ໄດ້ທັບມັນຊ້ຳ ມັນຮູ້ຈັກ. ໝູໃຫຍ່ມັນສະຫຼາດ ມັນໃຫ້ໝູນ້ອຍນີ້ເຂົ້າກ່ອນ. ໝູນ້ອຍນະບໍ່ຈັກອີ່ຫຍັງ ມີແຕ່ເຂົ້າຢ່າງດຽວ ມີແຕ່ກິນຢ່າງດຽວ. ແລ້ວບາດນີ້ມັນເຂົ້າມາ ບາດນີ້ ເວລາມັນເຂົ້າມາແຫຼະ ບາງກຸ່ມນະ ມັນກະຊິຢຸດກ່ອນອີກຄືກັນ ຄືກັນກັບໝູໃຫຍ່ເຂົ້າມາ ຄືກັນກັບໝູໂຕດຽວ. ຖ້າວ່າໂຕໜຶ່ງຢຸດແຫຼະ ຊຸມອື່ນໆນະກະຢຸດເລີຍ ຢຸດພ້ອມກັນເລີຍ. ມັນເຂົ້າມານະ ຕ້ອງຢຸດ. ແລ້ວບາດນີ້ຖ້າວ່າມີອີກໂຕໜຶ່ງເຄື່ອນໄຫວແຫຼະ ມັນກະຈັ່ງເຂົ້າມາອີກພ້ອມກັນ ມັນກະຟັງລະຫັດຄືກັນ. ອັນນີ້ວິທີການ ຫຼືວ່າພຶດຕິກຳຂອງໝູປ່າ ເວລາມັນເຂົ້າມາ ເວລາມັນເຂົ້າມາຕົ້ນໝາກໄມ້ ເວລາມັນເຂົ້າມາຫາເຮົານີ້ແຫຼະ. ແລ້ວບາດນີ້ ໃນກໍລະນີທີ່ມັນເຂົ້າມາຫາເຮົາແລ້ວ ມັນເຂົ້າມາຮອດຕົ້ນໝາກໄມ້ແລ້ວ ແລ້ວເຮົານີ້ຜູກເປຢູ່ເທິງ ກຳລັງກຽມທ່າວ່າຊິໄດ້ທັບ ຊິທັບມັນນະ. ແລະບາດນີ້ເຮົາເອງນີ້ຕ້ອງຮູ້ວ່າເຮົາຊິເລືອກທັບໂຕໃດ ແລະເຮົາແນວໃດເຮົາຈັ່ງຊິຮູ້ວ່າ ເຮົາຊິຮູ້ວ່າໂຕໃຫຍ່ຢູ່ໃສນະ. ເພາະວ່າແນ່ນອນຢູ່ແລ້ວ ນາຍພານແຕ່ລະຄົນນີ້ຢາກທັບໂຕໃຫຍ່ ຢາກທັບໂຕໃຫຍ່ນີ້ ເທັກນິກຂອງນາຍພານແຕ່ລະຄົນນີ້ ຫຼືວ່າບ່າວຮຽງເອງນີ້ ບ່າວຮຽງນີ້ຊິຟັງຈາກສຽງມັນທຸກຄົນ ສຽງປາກມັນ ສຽງປາກມັນກິນໝາກໄມ້ ມັນຫຍ້ຳໝາກໄມ້ ຫຼືວ່າຟັງສຽງຮູຄໍມັນ ຟັງສຽງຮູຄໍມັນ ມັນຊິແຕກຕ່າງດອກ. ໝູໃຫຍ່ນັ້ນ ສຽງຮູຄໍມັນຊິດັງແຮງ ມັນຊິດັງໃຫຍ່ ແລ້ວກະມັນສາມປາກ ມັນຊິສາມດັງ ຄົບໝາກໄມ້ກະຄົບດັງ ກິນກະກິນດັງ ກິນແຮງ. ໝູນ້ອຍນີ້ເຂົ້າມາກິນມີຈັບໆໆ ໝູນ້ອຍມັນບໍ່ໄດ້ຈັກຄວາມອີ່ຫຍັງ ໝູນ້ອຍນະ. ແລະບາດນີ້ ເວລາເຮົາຮູ້ຈັກພິກັດມັນແຫຼະ ຮູ້ຈັກພິກັດມັນແຫຼະ ກະຍັງມີອີກຂໍ້ໜຶ່ງອີກໄດ໋ ເພາະວ່ານາຍພານແຕ່ລະຄົນນີ້ ກ່ອນຊິຂຶ້ນນັ່ງຫ້າງນີ້ ເຂົາເຈົ້າຕ້ອງຍ່ຽງສຳຫຼວດເບິ່ງກ່ອນວ່າ ສະຖານທີ່ບ່ອນໃດນີ້ມັນໂລ່ງແຈ້ງ ຫຼືວ່າບ່ອນໃດທີ່ມັນບັງ ມີກົກໄມ້ ມີຂອນ ມີຫຍັງ. ຖ້າວ່າໝູໃຫຍ່ນີ້ ແມ່ນຢູ່ ໝູໃຫຍ່ນີ້ມັນກິນຢູ່ໃນຫັ້ນ ແຕ່ວ່າມັນຢູ່ໃນບ່ອນຂອນ ເຂົາເຈົ້າກະບໍ່ຟ້າວເປີດໄຟໄດ໋ທຸກຄົນ ເຂົາເຈົ້າກະຈະບໍ່ເປີດໄຟເດັດຂາດ ຈົນກວ່າມັນຊິອອກມາບ່ອນທີ່ເຮົາແນ່ໃຈແລ້ວວ່າ ເອີ ບ່ອນນີ້ນີ້ມັນແປນ ເຮົາສາມາດທັບໄດ້ ເຂົາເຈົ້າຈັ່ງເປີດໄຟ ແນວນັ້ນໄດ໋. ແລ້ວບາດນີ້ໝູປ່າຊຸມນ້ອຍໆນະ ມັນບໍ່ໄດ້ຈັກອີ່ຫຍັງ ມີແຕ່ມັນຊວນກິນ ຍາດກັນກິນ ຫຍອກກັນກິນຫັ້ນນະ ມັນບໍ່ໄດ້ຈັກອີ່ຫຍັງດອກ. ແລ້ວບາດນີ້ມັນເຂົ້າມາແຫຼະ ບາງນາຍພານ ຖ້າວ່າໃຈບໍ່ທຸ່ນ ຖ້າວ່າມັນເຂົ້າມາແລ້ວມີແຕ່ຢາກທັບຢ່າງດຽວຫັ້ນ ໄດ້ໝູນ້ອຍ 100% ບ່າວຮຽງກາລັນຕີ. ເພາະວ່າສ່ວນຫຼາຍໝູນ້ອຍມັນຊິຫຼາຍກວ່າໂຕໃຫຍ່ຢູ່ແລ້ວ ອີກຢ່າງໝູນ້ອຍມັນຊິເຂົ້າກ່ອນ ເວລາເຂົ້າມາ ມັນເຂົ້າມາຮອດ ບາງຄົນມີແຕ່ຢາກເປີດໄຟເລີຍແລ້ວກໍທັບ ໂດຍທີ່ບໍ່ຟັງລະຫັດມັນ ບໍ່ຟັງສຽງມັນ. ຖ້າວ່າຢາກທັບໂຕໃຫຍ່ແຫຼະ ໃຫ້ລໍຟັງທຸກຄົນ ມັນຊິກິນ 10 ນາທີ 20 ນາທີ ກະຕ້ອງຢຸດຟັງ ຫຼືວ່າຕັ້ງສະຕິໃຫ້ທ່ຽງວ່າຊັ້ນຊະ ຕັ້ງສະຕິຕົວເອງໃຫ້ທ່ຽງ ແລະ ຄອຍຟັງ ໂຕໃດໂຕໃຫຍ່ມັນກິນຢູ່ໃສ ຢູ່ໃສ ອັນນັ້ນຄືໄດ້ທັບ 100% ບ່າວຮຽງຂໍບອກເລີຍ. ນີ້ແຫຼະ ກະຊິເບິດສ່ຳນີ້ແຫຼະທຸກຄົນ ສຳລັບ FC ທີ່ເພິ່ນຖາມມາ ບ່າວຮຽງກະໄດ້ອະທິບາຍໃຫ້ FC ໄດ້ຟັງ ກະຊິບໍ່ອັນນັ້ນແດ່ ແຕ່ວ່າບ່າວຮຽງເລົ່າອີງຕາມປະສົບການທີ່ບ່າວຮຽງໄດ້ປະສົບພົບພໍ້ມາທຸກຄົນເອີຍ ປະສົບການທີ່ບ່າວຮຽງໄດ້ເຄີຍໄດ້ທັບໄດ້ອີ່ຫຍັງມາ ແຕ່ວ່າມັນໄດ້ຜົນຈິງ ຫຼືວ່ານາຍພານທີ່ກຳລັງຮຽນໃໝ່ ນາຍພານແ ຕ່ລະຄົນນີ້ກະສາມາດເອົາໄປນຳໃຊ້ໄດ້ທຸກຄົນເອີຍ ສາມາດເອົາໄປນຳໃຊ້ໄດ້ນະ. ເອົ້າ ກະຫຼາຍນາທີເຕີບເລີຍໄດ໋ນີ້ທຸກຄົນເອີຍ. ກະໄປເມືອບາດນີ້ທຸກຄົນ. ຫິວເຂົ້າແຮງທຸກຄົນເອີຍ. ຈັກໂມງເລີຍ ຈັກນີ້ ໂອ້ ໝາແຕ່ລະໂຕກໍຄືຊິໜາວ. ໂອ້ຍ ນີ້ ປີ້ງຂີ້ຫຼອດ. ບາດນີ້ໜ້າຈະລັງນີ້ ລູໃສ່ເຂົ້າກ່ອນເດີທຸກຄົນ ຫິວເຂົ້າຈົນສັ່ນ. ເຂົ້າກໍໄດ້ ແຂງເບິດບໍ່ຈັກອັນນີ້. ນີ້ແຫຼະແນວກິນກໍ ເອົາ ມາ ມາທຸກຄົນ ກິນເຂົ້ານຳກັນ. ມື້ນີ້ກິນເຂົ້າຜູ້ດຽວນະມື້ນີ້ ທີມງານເຂົາມາກ່ອນ ເຮົາກິນກ່ອນ. ແຕ່ວ່າຄືຊິບໍ່ມີໃຜມາຫຍັງ ມາແລ້ວກໍນອນໃຜນອນມັນ. ປີ້ງໄສ້ໝູ ໝູນ້ອຍ ພໍໄດ້ແຫຼະ. ຫິວເຂົ້າແຮງ ຄືຈັ່ງນີ້. 22 ນາລິກາ 10 ໂມງແລ້ວທຸກຄົນ. ໄປຕັ້ງແຕ່ 3 ໂມງ. ເອົາ ເທົ່າການ ກິນ ເກືອບຫິວແນວກິນທຸກຄົນ. ແຕ່ວ່າມື້ຕໍ່ໄປນີ້ຈັກຊິເປັນຈັ່ງໃດເນາະ ເພາະວ່າມານີ້ກໍຍັງບໍ່ທັນໄດ້ຫຍັງ. ມື້ນີ້ກໍຍັງບໍ່ທັນໄດ້ຫຍັງຄືເກົ່າມື້ນີ້. ກິນເຂົ້າແລ້ວບໍ່ແຮງກະຊິນອນພັກຜ່ອນນະທຸກຄົນ. ຫິວນອນແຮງ ແຕ່ວ່າມີແຮງກໍຊິອອກລັດເຊົ້າຢູ່ມື້ອື່ນ ມື້ອື່ນພຸ້ນແຫຼະ. ພໍ້ກັນໃໝ່ທຸກຄົນ.